ຂໍອະນຸຍາດປະທານເນາະ ແບບວ່າຂໍແນະນຳເຄື່ອງກ່ອນສົ່ງລູກຄ້າໃຫ້ FC ໄດ້ເບິ່ງເນາະ ແບບວ່າມີຄວາມສົນໃຈຢາກໄດ້ ເຮັດງານຫວຽດນາມມານຳໃຊ້ເນາະ. ຕົວນີ້ເປັນຟັກຕໍເນາະ ກໍຄືຕົວເຮົາຄລິບຜ່ານໆມາເຮົາລົງໃຫ້ເບິ່ງນັ້ນ ຈະປະມານນີ້ເນາະ. ຊຸດລົດຟັກຕໍ ຊຸດລົດແມ່ນອັບແລ້ວເດີ ສະປຣິງ ດອກວາວ ອັບຮ້ອຍແລ້ວ ລາຄາແມ່ນ 5,500,000 ກີບເນາະ ສະເພາະຊຸດລົດເນາະ. ຕົວນີ້ກໍກຽມຈັດສົ່ງໃຫ້ລູກຄ້າເນາະ. ຕົວນີ້ປະກອບໃສ່ແລັກ 16 ແວ່ນ ຫາງຄາບອນ ຫຼືວ່າເລົາ ຕົວນີ້ເປັນເລົາສະເພາະຮ້ານເນາະ ເລົາ KT ເນາະ. ເຫັນວ່າຊຸດລົດມັນຍັງກໍອັບຮ້ອຍແລ້ວເນາະ ແຕ່ວ່າກ້ອງຕົວນີ້ເປັນກ້ອງເວັດຮັນເຕີ ເຫັນວ່າຕົວມີໄຟສະເລັງເນາະ ຕົວນີ້ເນາະ. ແລ້ວປະກອບຕາມນີ້ແມ່ນ ຕົວນີ້ໃສ່ເກັບສຽງເກັບເຕັກເລົາ 50 ເຊັນເນາະ. ປະກອບຕາມນີ້ແມ່ນລາຄາ 13,500,000 ກີບເດີ ຕົວນີ້ເດີ. ຕົວນີ້ກໍເປັນຟັກຕໍຄືກັນເນາະ ຕົວນີ້ກໍອັບຮ້ອຍແລ້ວເນາະ ແຕ່ວ່າຕົວນີ້ລູກຄ້າເອົາແລັກເສີມ 24 ແວ່ນ ແລ້ວກໍຂໍເປັນອັນນ່າ ຫຸ້ມຫາງຫັ້ນເນາະ ກັນໄວ້ຫາງຫັ້ນ. ຕົວນີ້ໃສ່ໃຫ້ຟຣີເດີ ຕົວນີ້ເດີ ຜູ້ໃດເອົາແລ້ວໃສ່ໃຫ້ຟຣີ ຖືວ່າຍັງຢູ່ ຍັງສາມອັນ ສີ່ອັນ ຍັງສີ່ອັນເນາະ ຜູ້ໃດເອົາແລ້ວເຮົາໃສ່ໃຫ້ຟຣີເນາະ. ຕົວນີ້ເປັນກ້ອງເວັດຮັນເຕີ ຕົວນີ້ມັນບໍ່ມີໄຟສະເລັງນະ ຕົວນີ້ເປັນ FFP ເນາະ ກຳລັງຂະຫຍາຍຕາມຊຸມເນາະ. ຕົວນີ້ຈະບໍ່ແມ່ນ ຈະບໍ່ເປັນສະເລັງຂະຫຍາຍຕາມຊຸມເນາະ ຕົວນີ້ ແຕ່ວ່າຄົມຊັດດີເນາະ. ຕົວນີ້ເປັນ K2 ເນາະ K2 ຕົວນີ້ປະກອບໃສ່ກ້ອງດິສຄັຟເວີຣີ ຕົວນີ້ເລົາ 45 ເຊັນເນາະ ຕົວນີ້ 5 ກຽວ 45 ເຊັນ ແຕ່ວ່າເປັນແລັກແປດແວ່ນຫາງອາລູ ຕົວນີ້ລາຄາ 8 ລ້ານກີບເນາະ ຕົວນີ້ເນາະ. ຖືວ່າລາຄາແມ່ນຕາມເຮົາແຈ້ງນີ້ເນາະ ບໍ່ຫາອັນຖາມເຮົາອີກເນາະ. ຖືວ່າເຮົາຈະຂາຍສ່ຳນີ້ເນາະ ແລ້ວກໍບໍ່ຫຼຸດ ແລ້ວກໍບໍ່ເພີ່ມ. ແຕ່ວ່າເຄື່ອງເນາະ ຕົວນີ້ມັນຍັງໃກ້ຊິໝົດແລ້ວເນາະ ເຄື່ອງເນາະ ແລ້ວກໍຊຸດລົດກໍຍັງເຫຼືອແຕ່ສາມ ສີ່ອັນ ສາມອັນ ສີ່ອັນເນາະ ແລ້ວກໍ K2 ກໍຍັງສາມຊຸດເນາະ C2 ກໍຍັງສາມຊຸດເນາະ. ຖືວ່າເຄື່ອງແມ່ນໃກ້ຊິໝົດແລ້ວເນາະ ຜູ້ໃດຕ້ອງການແມ່ນທັກມາໄດ້ເນາະ. ຖືວ່າເຄື່ອງທຸກຊຸດແມ່ນປະກອບຕາມລູກຄ້າສັ່ງເນາະ. ຕົວນີ້ແມ່ນແຖມຟຣີ ບໍ່ເກັບເງິນເພີ່ມເນາະ. ມັນສີບໍ່ຄືໝູ່ ສີຂຽວ. ປະມານນີ້ເນາະ ຜູ້ໃດສົນໃຈທັກມາໄດ້ເນາະ ບໍ່ວ່າຈະເປັນເສີມ 24 ແວ່ນເນາະ ແລັກ 16 ແວ່ນ ຂອງບັກພູເນາະ ແລ້ວກະແລັກແປດແວ່ນເນາະ ແລ້ວກະເປັນພວກອັນນ່າ ເຄື່ອງສ້ອມແປງຕ່າງໆ ເຮົາມີຄົບເລີຍເນາະ. ແຕ່ວ່າສົນໃຈຕົວໃດແມ່ນທັກມາໄດ້ເນາະ. ແລ້ວກໍມີເລເຊີເນາະ ຕົວນີ້ ອັນໃດສົນໃຈເນາະ ທັກມາເນາະ ເລເຊີເນາະ. ມີຫ້ອງສົ່ງເລີຍ.